ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ມື້ນີ້ກໍຊິມາຣີວິວເນາະ ຣີວິວຕົວເອງນີ້ແຫຼະພີ່ນ້ອງ. ຕອນນີ້ກໍສາວຫົງກໍຢູ່ເຮືອນເນາະ ມາບ້ານດົນໆກໍຊິໄດ້ມາ, ຊ່ວງນີ້ກໍບໍ່ຄ່ອຍໄດ້ມາພໍປານໃດດອກ. ພໍມາແລ້ວກະ ມື້ນີ້ກໍຊິມາຣີວິວຕົວເອງ ຊ່ວຍເຂົ້າເນາະພີ່ນ້ອງເນາະ, ດົນໆຊິໄດ້ມາຊ່ວຍເຂົ້າຊ່ວຍນ້ຳໃຫ້ພໍ່ແມ່ກິນ. ຕອນນີ້ກໍເປັນຊ່ວງແລງໆເດີພີ່ນ້ອງ, ໜຶ້ງເຂົ້າແລງເນາະ ໜຶ້ງເຂົ້າຕອນແລງ ອຸ່ນເຂົ້າເຢັນເນາະ. ກໍຖິ້ມປຶ້ງໄປໜຶ່ງເທື່ອເນາະ ເພາະວ່າຝາໝໍ້ນະມັນຮ້ອນເນາະພີ່ນ້ອງເນາະ, ຈັບແລ້ວກໍຖິ້ມເລີຍ ເພາະວ່າມັນຊິເປັນເຫຼັກຢູ່ໃນຫັ້ນນະ ລືມເບິ່ງລືມເຫັນ. ມາເບິ່ງວິຖີຊີວິດຢູ່ບ້ານນອກຄອກນາເຮົາເນາະ ວ່າມັນເປັນຈັ່ງໃດ ຄ່ຳມາແລງມາ. ມື້ນີ້ສາວຫົງກໍຊິມາຣີວິວໃຫ້ເບິ່ງເນາະ, ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ, ເວົ້າຖືກເວົ້າຜິດກໍໄດ້ເນາະ. ແລ້ວກະຜູ້ຍິງທຸກຄົນເນາະ ຜູ້ຍິງທຸກຄົນທີ່ຢູ່ແບບວ່າຢູ່ບ້ານນອກບ້ານນາເຮົາ ແບບວ່າເກີດໄດ້ໃຫຍ່ມາກໍຄືເຮັດ ຜູ້ຍິງລາວເນາະ ກໍບໍ່ແມ່ນທັງໝົດເດີພີ່ນ້ອງ. ສຳລັບບາງຄົນເນາະ ກະເຮັດວຽກເຮືອນວຽກຊານນີ້ຖືວ່າເປັນເບິດເກືອບສູ່ຢ່າງເດ້, ແຕ່ເນາະ ແຕ່ສາວຫົງນີ້ຂໍຍອມແພ້ ເພາະວ່າສາວຫົງນີ້ເຮັດວຽກເຮືອນວຽກຊານນີ້ບໍ່ຄ່ອຍເກັ່ງເນາະ, ແຕ່ຖາມວ່າເປັນບໍ່ ກະພໍໄດ້ຢູ່ເນາະ ພໍໄດ້ ພໍແບບບໍ່ໄດ້ຂັດບໍ່ໄດ້ຂ້ອງນັ້ນນະ ກະເຮັດພໍເຮັດໄດ້. ໃຫ້ຖືວ່າເກັ່ງອີ່ຫຼີ ກະບໍ່ໄດ້ວ່າເກັ່ງອີ່ຫຼີເນາະ, ແຕ່ຄືວ່າເປັນເນາະພີ່ນ້ອງ. ເພາະວ່າສ່ວນຫຼາຍສາວຫົງກໍຊິບໍ່ຄ່ອຍໄດ້ເຮັດວຽກເຮືອນວຽກຊານພໍປານໃດດອກ, ຄັນແບບວ່າປັດກວາດນັ້ນນີ້ ໜຶ້ງເຂົ້າໜຶ້ງນ້ຳກະພໍໄດ້ເນາະ, ລ້າງຖ້ວຍລ້າງຊາມພີ່ນ້ອງເອີຍ. ແຕ່ບາງຄົນນະ ຜູ້ຍິງນະ ເຂົາເກັ່ງກວ່ານີ້ເດ້ ເກັ່ງກວ່ານີ້ກໍມີ. ແຕ່ສາວຫົງນະເກັ່ງໄດ້ສ່ຳນີ້ເນາະ ສ່ຳທີ່ເຫັນແຫຼະພີ່ນ້ອງ. ຫຼານນ້ອຍກະມາທູພຸ້ນນະ ນ້ອງເນາະ ບໍ່ແມ່ນຫຼານ ເວົ້າຜິດເວົ້າຖືກ ລູກຂອງນ້າສາວ. ມາ ໝົດແດງ ໝົດແດງ. ສະບາຍດີປ້າລຸງວ່າຊິ. ສະບາຍດີປ້າລຸງ. ດູໃຫຍ່ເປັນບ່າວແລ້ວເດີ ເວົ້າເບິ່ງ ເວົ້າໄດ້ໄໝ? ໃຫຍ່ເປັນບ່າວເລີຍເດີ. ໄປຊິເດ້. ຕອນນີ້ສາວຫົງກໍຊິມາກິ້ວໄຂ່ມົດແດງ. ຮະ? ຕ່ອຍ ລຸງຫົງຕ່ອຍ ປ່າພຸ້ນແລ້ວ. ໄປໃສ ອາທີ? ຫຶ? ນັ່ງຖ້າຫັ້ນບໍ່? ຖາມປະຕຸ້ຍດູ ເອົາຫຍັງກິ້ວໄຂ່ມົດແດງນີ້? ເດີ ມົດສົ້ມ ກຳລັງຊິແກງ. ຈັກແມ່ນລາວຫໍມາ ລາວຕ່ອຍຢູ່ນາລາວບໍ່? ຕຶດໆໆໆ ໂອ້ຍ ລາຍຕາ ລາຍຕານຳມົດສົ້ມ. ມັນຮອດບໍ່ຈັບຊ້ຳ ມັນບໍ່ຈັບ. ໃຫ້ມົດກິນບໍ່? ໃຫ້ໄກ່ກິນມົດບໍ່? ບໍ່ໄດ້ໄວ້ໃສ່ຕົ້ມ. ແມ່ມັນນະສາມາດ ແມ່ມັນແດງໆນີ້ສາມາດເອົາໃສ່ຕົ້ມປູຕົ້ມປາໄດ້ເນາະ, ມັນເປັນແບບວ່າ ເອົາໃສ່ຂອງແບບຂອງອັນແກ້ຄາວໄດ້. ໂອ້ຍ ເຈັບ. ບໍ່ໄດ້ຖາມແມ່ຂຽວວ່າແນວກິນລາວຫຍັງ ລາວໄປຂາຍອັນນັ້ນ. ຕົ້ມກິນຊະເປັນຫຍັງ ໄກ່. ຢູ່ເບິ່ງດູ ບໍ່ຢູ່ບໍ່ໄດ້. ຕົ້ມໄກ່ຕີພີ່ນ້ອງ. ເອົາຜ້າອັນນັ້ນມັນຈັ່ງຈັບ ອັນແຍງມັນບໍ່ຈັບ. ອຸ້ຍ ກິນແລ້ວກໍເມື່ອຍ ກິນນ້ຳອ້ອຍ ດູດນ້ຳອ້ອຍແລ້ວກໍເມື່ອຍ ກິນຫຍັງກໍເມື່ອຍ ມັນຫວານເນາະ. ລ້ວແລ້ວ. ເມນູໄຂ່ມົດແດງນີ້ກໍຄືເຮັດໄດ້ຫຼາຍຢ່າງຫຼາຍແນວເນາະ ບໍ່ວ່າຊິເປັນໃສ່ຕົ້ມໃສ່ແກງ ໃສ່ອ່ອມ ໃສ່ແກງໃສ່ປາ ແລ້ວກໍໃສ່ຜັກຕຳລິງຕຳລຶງເນາະ ຫຼືວ່າຜັກຫວານນັ້ນເນາະ ແລ້ວກໍຊຸບພີ່ນ້ອງ ຊຸບກໍຊິໃສ່ເຂົ້າຂົ້ວໝາກພິກເນາະ. ເມນູຊຸບນີ້ກໍຊິແຊບແດ່ ເພາະວ່າເວລາກິນມັນກໍຊິແຕກປອກແປກປອກແປກ. ຜູ້ໃດແດ່ເຄີຍກິນເນາະ ໄຂ່ມົດແດງ. ຕອນນີ້ສາວຫົງກໍເລືອກແລ້ວແລ້ວ. ອຸ້ຍ ໄກ່ຕີກັນ. ແມ່ມັນກໍອອກບໍ່ເບິດເນາະ ເພາະວ່າກິ້ວອອກມັນບໍ່ອອກ ມັນບໍ່ຢາກອອກ ມັນຢາກຢູ່ນີ້ ກໍເລີຍໃຫ້ມັນຢູ່ນີ້ຊະ. ແລ້ວແຕ່ຊິເຮັດເມນູຫຍັງກໍແລ້ວແຕ່ອັນຜູ້ຊິຮັບປະທານເນາະ ແລ້ວແຕ່ຄວາມມັກ. ສ່ວນສາວຫົງນະໃສ່ເປັນແກງໃສ່ປາເນາະ ຢາກແກງໃສ່ໜໍ່ໄມ້ກໍໄດ້. ອັນນີ້ໄຂ່ມົດແດງ ເຄີຍກິນຢູ່ບໍ່ພີ່ນ້ອງ? ຕອນນີ້ໄຂ່ມົດແດງລະບາດແລ້ວ ບາງຄົນກໍໄປຕ່ອຍມາຂາຍກິໂລລະ 200-300 ແພງເຕີບຢູ່ຊັ້ນສູງເນາະ. ມີຄວາມສາມາດໜ້ອຍໜຶ່ງ ບໍ່ຢາກຊື້ ໄປຕ່ອຍເອງ. ອັນນີ້ພໍ່ສາວໄປຕ່ອຍ ໄປແຍ່ໄຂ່ມົດແດງ. ບໍ່ຢາກຄັນປີ້ງ ບໍ່ມີນ້ຳ ບໍ່ຢາກ ເອົາ ຄົນຊິກິນເດີ. ແລ້ວອັນ ແຊັດຖາມແມ່ຂຽວກ່ອນວ່າ ແນວກິນລາວຍັງຢູ່ນີ້. ຮະ? ເອີ ໄປອາບເຮືອນອາຈານ ດຳເຮັດຫຍັງ? ບໍ່ໄດ້ເຊັດຖາມແມ່ຂຽວວ່າແນວກິນລາວເຫຼືອຫຍັງແດ່. ປາທູຕົ້ມຍຳນີ້ 30,000 37 ຢູ່ປາກຊ່ອງໂລ 40 ພຸ້ນນະ. ພີ່ ທາງນີ້ ປ້າລຸງບໍ່ເຫັນທາງນີ້. ບໍ່ ບັກຫຳນະ ມາທາງນີ້ເລີຍ ຖ່າຍຄລິບກັນລ້າງຖ້ວຍ ກິນກ້ອງມາແຫຼະ. ສະອິ້ວ ກິນນະພີ່. ຕອນນີ້ກໍຮອດຂັ້ນຕອນການອັນຕຳແຕງແລ້ວເນາະ. ຕອນນີ້ກະສາວຫົງກໍຊິມາຕຳແຕງກິນແລງພີ່ນ້ອງເອີຍ ແລ້ວກໍຊຸບໄຂ່ມົດແດງນຳ. ກໍຄືຕຳແຕງນີ້ກະກິນຜູ້ດຽວເນາະ ໃຜກໍບໍ່ກິນນຳ. ກໍຄືເຮືອນສາວຫົງນະ ຊິກິນເຂົ້າຄົນລະເວລາ ຄົນລະອັນຍາມເນາະ ບໍ່ໄດ້ເຄີຍກິນເຂົ້າພ້ອມກັນຈັກເທື່ອ. ຜູ້ໃດຢາກກໍກິນກ່ອນ ກິນແລ້ວແລ້ວກໍຈົ່ງໃຫ້ຜູ້ນຳຫຼັງນຳ ເພາະວ່າແຕ່ລະເທື່ອນະ ກິນເຂົ້າບໍ່ສ່ຳກັນເນາະ. ບາງຄົນ ບາງເທື່ອກະກິນລັດແລງເນາະ ກິນປະມານ 3-4 ໂມງແລງ ແລ້ວກະຮອດຄ່ຳ ແລ້ວກະບໍ່ຢາກແລ້ວ. ບາດນີ້ຜູ້ໃດຢາກກະຫາກິນເນາະ ອີ່ຫຍັງມີໃນຕູ້ກະອອກມາເຮັດກິນພີ່ນ້ອງເອີຍ. ສາວຫົງກະຊິຕຳແຕງມື້ນີ້ນະ ເພາະວ່າກິນແລ້ວແລ້ວກະຊິນອນພັກຜ່ອນເນາະ. ເຮັດວຽກເຮັດງານກະເມື່ອຍມາ ແລ້ວກະມີແຕ່ສ່ຳນີ້ແຫຼະຊີວິດພີ່ນ້ອງ. ເລີກງານມາເຮັດຢູ່ເຮັດກິນ ກິນເຂົ້າ ອາບນ້ຳ ແລ້ວກະນອນເນາະ ເອົາຫຍັງຫຼາຍ. ຊຸບອັນ ຊຸບອີ່ຫຍັງເກາະ ຊຸບໄຂ່ມົດແດງນະ ກະຊິຊຸບເອງເນາະ ຈັກຊິເປັນແນວໃດແຫຼະພີ່ນ້ອງ. ຫອມກະບໍ່ມີ ແຕ່ວ່າຕອນນີ້ນະ ຕຳແຕງກ່ອນ. ຕອນນີ້ນະ ຫາກະຊອກໝາກແຕງແລ້ວ ໝາກແຕງນີ້ກະຊິຊອກແບບເປັນເສັ້ນເປັນເສັ້ນເນາະ. ບາງຄົນກະແບບວ່າຍຳໆເອົາ ແບບເປັນຕອນເປັນຊິ້ນໃຫຍ່ໆ ຕະປູຕະປິ ແລ້ວແຕ່ຄວາມມັກຂອງແຕ່ລະຄົນເນາະ. ສາວຫົງນະມັກເສັ້ນນ້ອຍໆ ມັນຈັ່ງເຂົ້າເນື້ອເຂົ້າໜັງ. ກ້ອນໃຫຍ່ຫຼາຍມັນກະ ປາແດກມັນກະເຂົ້າບໍ່ຮອດເນາະພີ່ນ້ອງ. ແປ້ງນົວນີ້ກະໃສ່ຈວກລົງໄປ ກະຖອກບາດໜຶ່ງກະຄືແບບວ່າລົງຫຼາຍໂພດເນາະ. ໃສ່ອັນປາແດກ ແປ້ງນົວ ນ້ຳຕານໜ້ອຍໜຶ່ງ ແລ້ວກະຄືກະລຸນຄົນເຄເຂົ້າກັນເນາະ. ຄັນມີໝາກນາວກະບີບໝາກນາວໃສ່ ແຕ່ວ່າໝາກແຕງນີ້ມັນກະຊິສົມແລ້ວເນາະ. ພໍໃສ່ເຄື່ອງຄົບແລ້ວກະຕຳໆໆໆ ໃຫ້ມັນເຂົ້າເນື້ອເຂົ້າໜັງກັນເນາະພີ່ນ້ອງ. ແລ້ວກະ ເສັດສິ້ນພິທີອັນລຽບຮ້ອຍ. ຕອນນີ້ກະແລ້ວແລ້ວເນາະ ຊີມເບິ່ງໜ້ອຍໜຶ່ງ ຄັນວ່າໂອເຄແລ້ວກະຄືກິນໄດ້ເລີຍ ກິນຄາຄົກ ບໍ່ແມ່ນເນາະ. ຕັກໃສ່ຈານແລ້ວ ແລ້ວຄ່ອຍອັນແຕ່ງໃສ່ພາເຂົ້າ ແລ້ວຄ່ອຍເອົາມາກິນເນາະ. ນີ້ໜ້າຕາຕຳບັກແຕງຂອງສາວຫົງກະຊິເປັນປະມານນີ້ເນາະ. ກິນເຜັດກະບໍ່ໄດ້ເດີພີ່ນ້ອງ ເຜັດນີ້ກະໃສ່ພໍເປັນພິທີເນາະ. ໃສ່ໝາກໜຶ່ງ ໝາກນ້ອຍໆ ເພາະວ່າແບບພໍບໍ່ຮ້ອນທ້ອງເນາະ ກິນເຜັດຫຼາຍແລ້ວກະແສບທ້ອງ ສາວຫົງນະ ທ້ອງບໍ່ຄ່ອຍດີປານໃດ. ນີ້ ຕອນນີ້ກະຊິມາຊຸບໄຂ່ມົດແດງເດີ ບາດນີ້ກະໄດ້ຮອດຂັ້ນຕອນການອັນ ເອົາໄຂ່ມົດແດງໃສ່ຖ້ວຍແລ້ວເນາະ ບາດນີ້. ນີ້ ຊຸບກະຊິຊຸບເອົາສ່ຳສະເພາະສາວຫົງກິນເນາະພີ່ນ້ອງ ເພາະວ່າສາວຫົງກິນຜູ້ດຽວ ພໍ່ແມ່ກະບໍ່ກິນນຳ ນ້ອງນະກະຈັກຢູ່ໃນໃສ ຈັກໄປໃສ ຈັກໄປເລາະຢູ່ໃສກະບໍ່ຮູ້ເນາະ ມີແຕ່ຜູ້ໃດຢາກແລ້ວກະຫາກິນເນາະ. ໃສ່ໝາກພິກເຂົ້າຂົ້ວເດີ ຕອນນີ້ກະໃສ່ໝາກພິກເຂົ້າຂົ້ວແລ້ວ ແລ້ວກະໃສ່ແປ້ງນົວໜ້ອຍໜຶ່ງ. ຄັນມີລົດດີກະໃສ່ລົດດີນຳກະໄດ້ເນາະ ມັນກະຊິອອກນົວໆແດ່. ແຕ່ເວລາເຮັດກັບເຂົ້າ ຫຼື ເຮັດຢູ່ເຮັດກິນນະ ສາວຫົງມັກໃສ່ລົດດີເນາະ ມັນຊິນົວ ແລ້ວມັນກະຊິແຊບເວລາໃສ່. ນີ້ໄຂ່ມົດແດງພີ່ນ້ອງ ແລ້ວກະຊອຍຫົວຫອມໃສ່ນຳ ຄັນມີຫົວຫອມກະຫອມບົວ ຫອມນ້ອຍ ຫຼືວ່າຫອມຫົວແດງ ຫຼືວ່າອີ່ຫຍັງກະຕາມເນາະ ທີ່ວ່າມັນເປັນຫອມຫັ້ນນະ ໃສ່ໃຫ້ມັນແບບເປັນ ຊິເອີ້ນວ່າຈັ່ງໃດ ປຸງແຕ່ງອາຫານເນາະ ໃຫ້ມັນມີຫອມນຳກະດີຄືກັນພີ່ນ້ອງ. ຕອນນີ້ກະໃສ່ແລ້ວ ຂະລຸນຄຸນເຄເຂົ້າກັນ ຖ້າອີ່ຫຍັງບໍ່ພໍແລ້ວກະຕື່ມເນາະ ແລ້ວກະຕື່ມນ້ຳປູນ້ຳປາໃສ່ໄປຊັ້ນແຫຼະ. ແຕ່ວ່າປາແດກນີ້ເຮົາຊິບໍ່ໄດ້ໃສ່ເດີ ອັນນີ້ແລ້ວແຕ່ຜູ້ໃດມັກເນາະ. ນີ້ໃສ່ໝາກພິກໜ້ອຍໜຶ່ງກະຍັງເຜັດແລ້ວນີ້ນະ ກະເລີຍໄດ້ຕັກອັນໄຂ່ມົດນະໃສ່ຖ້ວຍຕື່ມເນາະ. ຕອນນີ້ກະເປັນອັນເສັດສິ້ນແລ້ວເນາະ. ສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ເດີ. ກ້ອຍໄຂ່ມົດແດງກັບຕຳແຕງ ສາວຫົງກິນແລງພີ່ນ້ອງ. ພໍ້ກັນໃໝ່ຄລິບໜ້າ.